ເມືອງຈຳປາສັກປະກາດສ້າງຕັ້ງຕາແສງດອນຕະຫຼາດ. ໃນວັນທີ 17 ກຸມພາ 2026 ທີ່ກຸ່ມ 3 ດອນຕະຫຼາດ ເມືອງຈຳປາສັກ ໄດ້ຈັດພິທີປະກາດສ້າງຕັ້ງຕາແສງດອນຕະຫຼາດ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດໃຫ້ມີຄວາມເຂັ້ມແຂງ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມສີ ມະນີນິນ ຫົວໜ້າຄະນະຈັດຕັ້ງແຂວງ, ທ່ານ ວິໄລສັກ ສຸນທອນ ກຳມະການພັກແຂວງ ເລຂາພັກເມືອງຈຳປາສັກ, ທ່ານ ສຸກິຕາ ອິນທະຈັກ ປະທານຄະນະອົງການປົກຄອງເມືອງຈຳປາສັກ, ພ້ອມດ້ວຍການນຳແຂວງເມືອງ, ປະທານຄະນະກຳມະການປົກຄອງນະຄອນເກົ້າເມືອງ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ສຸກິຕາ ອິນທະຈັກ ປະທານຄະນະກຳມະການປົກຄອງເມືອງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ຕາແສງດອນຕະຫຼາດສ້າງຕັ້ງຂຶ້ນໃນຄັ້ງນີ້ ໄດ້ມີການກຳນົດກົງຈັກການຈັດຕັ້ງຢ່າງລະອຽດ ເພື່ອຮັບປະກັນການເຄື່ອນໄຫວວຽກງານດັ່ງນີ້. ຕາແສງດອນຕະຫຼາດມີ 14 ບ້ານ ຄື ໜຶ່ງ ບ້ານດອນຕະຫຼາດ, ສອງ ບ້ານດອນກອງ, ສາມ ບ້ານນາສະຫວ່າງ, ສີ່ ບ້ານໂນນທາຍ, ຫ້າ ບ້ານໜອງໝາກແກ້ວ, ຫົກ ບ້ານທ່າແຕງເທິງ, ເຈັດ ບ້ານໜອງຫີນ, ແປດ ບ້ານໜອງສະໂນ, ເກົ້າ ບ້ານໜອງຂາມ, 10 ບ້ານຫຼັກແບນ, 11 ບ້ານເປື່ອຍ, 12 ບ້ານທົ່ມຈານ, 13 ບ້ານໜອງບົວຂາວ, 14 ບ້ານຈິກທາໂງ. ສ້າງຕັ້ງຄະນະພັກຮາກຖານຕາແສງ ເຊິ່ງປະກອບມີສາມຄະນະພັກຮາກຖານ ແລະ 26 ໜ່ວຍພັກທີ່ຂຶ້ນກັບ, ມີຄະນະພັກເກົ້າສະຫາຍ, ຄະນະປະຈຳສາມສະຫາຍ, ປະກອບມີຫ້າໜ່ວຍງານວິຊາສະເພາະ, ບໍລິຫານປົກຄອງ, ເສດຖະກິດການເງິນ, ວັດທະນະທຳສັງຄົມ, ປກຊ, ປກສ ແລະ ອົງການພັກລັດຈັດຕັ້ງມະຫາຊົນ, ພະນັກງານທັງໝົດ 13 ທ່ານ, ຍິງສອງທ່ານ. ໃນພິທີໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງບຸກຄະລາກອນຫຼັກ ດັ່ງນີ້, ທ່ານ ວັດທະນາ ທອງສະຫວັນ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງດອນຕະຫຼາດ, ທ່ານ ຄຳເຜີຍ ເພັງສະຫວັດ ເປັນຮອງປະທານ, ທ່ານ ພັນຕີ ສີຈຳປາ ພົມມະສິດ ເປັນຮອງປະທານ. ນອກນີ້ຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ ແລະ ພະນັກງານຊ່ວຍວຽກເພື່ອປະຈຳການໃນແຕ່ລະຂົງເຂດວຽກງານຢ່າງຄົບຖ້ວນ. ໃນຕອນທ້າຍ, ທ່ານ ສຸພາບ ທຳມະຮັກສາ ໃຫ້ກຽດໂອ້ລົມ ແລະ ຊີ້ທິດເຍືອງທາງ, ໂດຍເນັ້ນໜັກໃຫ້ຄະນະບໍລິຫານງານຕາແສງຊຸດໃໝ່ ຈົ່ງຍົກສູງຄວາມຮັບຜິດຊອບໃນການຮັບໃຊ້ປະຊາຊົນ, ສ້າງຄວາມສາມັກຄີພາຍໃນ ແລະ ຜັນຂະຫຍາຍແນວທາງນະໂຍບາຍຂອງພາກລັດໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ.